ສະບາຍດີເດີທຸກຄົນ, ສຳລັບຄລິບນີ້ດຽວເຮົາຊິມາປູກບັກຫຸ່ງອ້ອມບ້ານໄວ້ກິນ, ລອງເບິ່ງວ່າມັນຊິຍັງຈັກຕົ້ນເນາະ. ບັກຫຸ່ງ ເບ້ຍບັກຫຸ່ງເຮົາບໍ່ໄດ້ກ້າເອງເນາະ, ເພາະວ່າເຮົາເອົາເສດອາຫານຫັ້ນນະໄປຖອກໃສ່ກະຖາງຕົ້ນໄມ້ຫັ້ນນະ, ມັນກໍເລີຍເກີດ, ເພາະວ່າເຮົາບໍ່ໄດ້ເພາະເອງ ແລ້ວເຮົາບໍ່ໄດ້ຄັດເລືອກແກ່ນຫັ້ນນະ, ມັນກໍເລີຍວ່າໂອກາດຊິເປັນຕົ້ນຜູ້ມັນກໍມີສູງ, ແລ້ວກໍໂອກາດລອດມັນກໍມີບໍ່ຫຼາຍນະ. ກໍເລີຍຊິປູກສອງຕົ້ນຮຽງກັນ, ຕົ້ນໃດແຂງແຮງແລ້ວມັນຍັງກໍຊິເອົາໄວ້, ຕົ້ນໃດທີ່ວ່າມັນຕາຍກໍຊິເອົາມາຊ້ອນເບິ່ງເນາະທຸກຄົນເນາະ. ອັນນີ້ຊິປູກໄວ້ອ້ອມບ້ານເລີຍ, ທຳອິດວ່າຊິ ຕາມແຜນວ່າຊິປູກດອກໄມ້ຫັ້ນນະ, ເຜອີນວ່າເຂົາເຈົ້າເອົາດິນປູກຝັງມາສົ່ງ, ແລ້ວແບບມັນເປັນດິນທີ່ແບບບໍ່ແມ່ນດິນປູກຝັງຫັ້ນນະ, ມັນເປັນດິນດາກ. ອັນນີ້ກໍເລີຍວ່າຊິສັ່ງໃໝ່ ແລ້ວເອົາມາປູກໜ້າ ແລ້ວກໍຈັ່ງຊິປູກເນາະ, ແລ້ວກໍຊິເຮັດອັນຂອບໃຫ້ຫຍັງດີຫັ້ນນະ, ເຮັດໜານອັນໃຫ້ມັນເປັນລະບຽບນະ, ບໍ່ຢາກປູກແບບປະໄວ້ເລີຍຫັ້ນນະ, ແບບສະຫັ້ນນະ, ແບບກໍເລີຍແບບວ່າຢ້ານມັນຮົກ, ກໍເລີຍແບບວ່າຊິສັ່ງດິນບລັອກປະສານມາ ແລ້ວກໍຊິມາເຮັດໜານດີໆ ແລ້ວກໍຈັ່ງຊິປູກເນາະ. ກໍເລີຍເອົາບັກຫຸ່ງມາປູກໄວ້ອ້ອມບ້ານກ່ອນວ່າມັນຊິຍັງຈັກຕົ້ນເນາະ, ວ່າໂຕໃດມັນຊິເປັນຕົ້ນຜູ້ຕົ້ນແມ່ ແລ້ວມັນຊິຍັງເທົ່າໃດຫັ້ນນະ. ກໍເລີຍເອົາມາປູກອ້ອມກຳແພງລອງເບິ່ງ, ເພາະວ່າມັນບໍ່ຄ່ອຍແດດປານໃດເນາະ, ກະຖືກແດດຢູ່ ແຕ່ວ່າມັນບໍ່ແມ່ນແດດອັນໝົດມື້ຫັ້ນນະ. ກໍເລີຍຊິເອົາມາປູກລຽບກຳແພງໄວ້. ອັນນີ້ແມ່ນອັນເຮົາເອົາເສດອາຫານມາຖອກໄວ້ໃນກະຖາງ ມັນກໍເລີຍເກີດຫຼາຍໆ. ອັນນີ້ກໍເລີຍມາຫຼົກເອົາ. ມັນກໍຊິແບບບໍ່ເປັນເບົານະ, ຖ້າມັນເປັນເບົາ ມັນໂອກາດລອດມັນກໍຊິມີສູງເນາະ, ແລ້ວໂອກາດທີ່ ຖ້າເຮົາຄັດເລືອກແກ່ນ ໂອກາດທີ່ວ່າຈະເປັນອັນຕົ້ນຜູ້ນະ ມັນກໍບໍ່ມີຫຼາຍເນາະ. ອັນນີ້ເຮົາບໍ່ໄດ້ຄັດເລືອກ ເຮົາກໍເລີຍແບບວ່າ ເອົາທີ່ວ່າຕົ້ນໃດຍັງ ຕົ້ນໃດທີ່ເປັນຕົ້ນແມ່ ເຮົາກໍຊິຕັດຖິ້ມເນາະ. ກໍລອງເບິ່ງວ່າມັນຊິໄດ້ຈັກຕົ້ນ. ນີ້ບັກຫຸ່ງຢູ່ບ້ານນີ້ແຫຼະ, ບັກຫຸ່ງຢູ່ບ້ານທີ່ວ່າເຮົາກິນ ແລ້ວເຮົາເອົາຂີ້ເຫຍື້ອໄປຖອກເນາະ ມັນກໍເລີຍເກີດ. ກໍບໍ່ໄດ້ຊື້ເບ້ຍພັນອີ່ຫຍັງດອກ, ມັນກໍເລີຍຊິອັນນີ້ຫຼາຍໆ. ລອງປູກເບິ່ງສອງສາມຕົ້ນ, ຄຸມໜຶ່ງສອງສາມຕົ້ນເບິ່ງເນາະ ວ່າມັນຊິຍັງຈັກອັນນັ້ນ, ວ່າກໍເລືອກເບິ່ງ ຄັດເລືອກເບິ່ງວ່າຕົ້ນໃດທີ່ວ່າມັນສົມບູນແຂງແຮງນັ້ນແຫຼະ. ນີ້ໄດ້ແລ້ວກໍຊິມາປູກອ້ອມແຄມກຳແພງເລີຍ, ຊິປູກອັນຮຽງກັນສອງຕົ້ນເລີຍເນາະ. ແຕ່ບໍ່ຮູ້ວ່າເຂົາເຈົ້າເອົາດິນມາສົ່ງອີກ ກໍຊິປະມານສອງຕົ້ນສາມຕົ້ນ, ມັນກໍຊິຕ້ອງໄດ້ຖອນອອກຫັ້ນນະ ໃຫ້ມັນຕິດກ່ອນເນາະ ວ່າຊິເອົາໄປລົງໃສດີ. ອັນນີ້ຕອນນີ້ກໍຂໍປູກໄວ້ກ່ອນເນາະ ເພາະວ່າເບ້ຍມັນເລີ່ມໃຫຍ່ແລ້ວ, ຈັກໜ້ອຍມັນໃຫຍ່ຫຼາຍແລ້ວ ແບບມັນຊິແບບປູກແລ້ວໂອກາດມັນຫ່ຽວມັນຫຍັງຫັ້ນນະ ມັນບໍ່ງາມນະ ມັນກໍຊິມີສູງ, ກໍເລີຍແບບວ່າຈະບໍ່ໃຫ້ເບ້ຍມັນໃຫຍ່ເກີນໄປເນາະ. ກໍເລີຍມື້ນີ້ກໍເລີຍຊິປູກໃຫ້ມັນແລ້ວໝົດເລີຍ ອ້ອມບ້ານເລີຍເນາະ. ແຕ່ວ່າຢູ່ທາງຫຼັງກໍບໍ່ຮູ້ວ່າ ເຮົາຍັງບໍ່ທັນໄດ້ເກ່ຍດິນດີນະ, ກໍເລີຍແບບວ່າປູກທາງຂ້າງ ທາງໜ້າກ່ອນເນາະ, ກໍຈັ່ງຊິມາປູກທາງຫຼັງບ້ານ. ຫຼັງບ້ານກໍຊິໄດ້ປະມານຫົກເຈັດ ຫ້າຫົກຕົ້ນນີ້ແຫຼະ ຫ້າຫົກຂຸມເນາະ. ກໍລອງເບິ່ງເນາະທຸກຄົນເນາະ ວ່າມັນຊິຍັງຈັກຕົ້ນ. ແຕ່ວ່າເຮົາກໍຊິໃສ່ແບບວ່າ ທຳມະດາແລ້ວເຮົາຕ້ອງໄດ້ເອົາດິນປະສົມກ່ອນຫັ້ນນະ, ອັນນີ້ບໍ່ໄດ້ປະສົມເນາະ ບໍ່ມີເວລາ, ກໍເລີຍວ່າອັນໃດຍັງກໍຊິເກັບໄວ້ເນາະ, ອັນໃດບໍ່ຍັງກໍຊິເອົາມາປູກທົດແທນຄືນໃໝ່ນັ້ນແຫຼະ, ເພາະວ່າເບ້ຍເຮົາມັນກໍເກີດມາເລື້ອຍໆ ເກີດມາໃໝ່ຕະຫຼອດ. ເຮົາຈະປູກຕອນແລງເນາະ ເພື່ອບໍ່ໃຫ້ຕົ້ນມັນແບບວ່າຖືກແດດແລ້ວເຊົາໄປກ່ອນນະ, ເພາະວ່າເວລາເຮົາຫຼົກມັນຊິບໍ່ເປັນເບົາເດ້, ມັນກໍຊິແບບຄໍອ່ອນອີ່ຫຍັງນະໄປນະ, ບາງຕົ້ນກໍຊິຊື່ນເລີຍເນາະທຸກຄົນເນາະ, ມັນກໍແລ້ວແຕ່. ກໍຊິບໍ່ໄດ້ປູກຫ່າງກັນຫຼາຍເກີນໄປເນາະ, ເພາະວ່າເຮົາກໍຊິບໍ່ໄດ້ເອົາໄວ້ໃຫ້ຕົ້ນໃຫຍ່ເກີນໄປ, ກໍຊິແມ່ນປີ ປູກໃຫ້ມັນເປັນສອງເທື່ອສາມເທື່ອກໍຊິຕັດແລ້ວເນາະທຸກຄົນເນາະ. ເຮົາກໍຊິບໍ່ໄດ້ເກັບໄວ້ຫຼາຍ ເພາະວ່າອັນນີ້ມັນເປັນຂ້າງກຳແພງ ເປັນທາງໜ້າບ້ານ, ເຮົາກໍຊິເອົາໄວ້ປູກດອກໄມ້ເຮັດຢ່າງອື່ນຫັ້ນນະ. ແຕ່ຕອນນີ້ກໍໝູນໃຊ້ໄປກ່ອນເນາະ, ແຕ່ວ່າຫຼັງຈາກທີ່ວ່າປູກອັນໝາກຫຸ່ງແລ້ວນະ ທາງຂ້າງໝາກຫຸ່ງເຮົາກໍຊິມາປູກໝາກຖົ່ວໝາກແຕງໃສ່ນຳ ລອງເບິ່ງເນາະວ່າມັນຊິໄດ້ກິນບໍ່. ແຕ່ວ່າຢູ່ນີ້ນົກຫຼາຍໆ ແລ້ວກໍແບບມັນມີຫອຍມີຫຍັງຫັ້ນນະ, ແຕ່ວ່າຕອນນີ້ຫອຍກໍຫຼຸດລົງຫຼາຍແລ້ວ ເພາະວ່າກ່ອນໜ້ານີ້ເຮົາກໍໄດ້ຫວ່ານຢາຂ້າຫອຍນະ. ແຕ່ວ່າອັນນີ້ມາຢູ່ແລ້ວກໍບໍ່ຢາກຫວ່ານນະ, ບໍ່ຢາກໃຫ້ແບບ ຈັກໜ້ອຍມັນຊິແບບກິນແລ້ວແບບໝາອີ່ຫຍັງໄປເລຍນະ, ຢ້ານມັນຕາຍ. ກໍບໍ່ຮູ້ວ່າເພິ່ນຊິງາມບໍ່. ຕາມທຳມະດາແລ້ວໝາກຫຸ່ງນະ ດິນດາກອີ່ຫຍັງ ມັນຊິແບບ ມັນຊິບໍ່ມັກນ້ຳ ອົບນ້ຳປານໃດ ມັນຊິບໍ່ມັກຊື້ນປານໃດນະ ມັນກໍຊິຍັງຢູ່ເນາະທຸກຄົນເນາະ. ກໍລອງເບິ່ງ ມາລຸ້ນນຳກັນ. ອີກປະມານ 2-3 ທິດກໍຊິຮູ້ດອກວ່າຕົ້ນໃດຍັງ ຕົ້ນໃດທີ່ບໍ່ຍັງເນາະ. ເຮົາກໍຊິເອົາມາບົງໃໝ່ ເພາະວ່າມັນເຫຼືອຢູ່ຫັ້ນປະມານສາມສີ່ຕົ້ນເນາະ ທີ່ວ່າຢູ່ໃນໜານຜັກ. ເຮົາກໍຊິໄດ້ຂຸດມາປູກຊ້ອນໃສ່ຕົ້ນໃດທີ່ວ່າມັນບໍ່ຍັງນະ. ແຕ່ວ່າຢູ່ທາງຫຼັງເຮົາປູກມື້ວານນີ້ໃສ່ດິນດາກນະ ໝາກເຜັດກັບອັນໝາກຫຸ່ງຫັ້ນນະ ມັນກໍຊິຊື້ນເລີຍເນາະ ມັນກໍຊິບໍ່ເຊົານະ. ຕື່ນເຊົ້າມາມັນກໍຊິຍັງຄືເກົ່າ ແບບວ່າມັນຍັງແບບບໍ່ແຫ້ວນະ. ດຽວກໍຊິລອງເບິ່ງ ເພາະວ່າອັນນີ້ຢູ່ຂອບກຳແພງເບື້ອງນີ້ກໍຊິປູກໝາກອັນເຜັດຂີ້ໜູໄວ້ກິນຈັກສີ່ຫ້າເບ້ຍເນາະ ເພາະໝາກເຜັດກໍແພງໆຫັ້ນແຫຼະ. ປູກແລ້ວ ແລ້ວກໍຫົດນ້ຳໃຫ້ຊຸ່ມເລີຍ. ອັນນີ້ທຳມະດາແລ້ວເຮົາຊິຫົດນ້ຳກ່ອນ ແຕ່ວ່າມັນເປັນດິນດາກ ເວລາເຮົາຫົດນ້ຳຊິຕິດດິນ ມັນຊິໜຽວ ແລ້ວມັນຊິຕິດເກີບນະ. ອັນນີ້ກໍເລີຍແບບວ່າບໍ່ໄດ້ຫົດນ້ຳເທື່ອເນາະ ມາຫົດທີຫຼັງ. ກໍຊິພະຍາຍາມຫົດສອງເທື່ອນັ້ນແຫຼະ. ນີ້ມັນກໍຊິໄດ້ປະມານນີ້ທຸກຄົນ ມັນກໍຊິບໍ່ໄດ້ເຊົາຫຼາຍ. ອັນນີ້ເຮົາປູກຕອນແລງ ຄວນປູກຕອນແລງເນາະ ເພາະວ່າຖ້າປູກຕອນທີ່ວ່າມັນມີແສງແດດນີ້ ມັນຊິເຮັດໃຫ້ມັນຫ່ຽວຫຍັງຫັ້ນນະ. ມັນກະ ເວລາເຮົາປູກແລ້ວມັນກະຊິຢູ່ເບິດຄືນທີ່ວ່າບໍ່ໄດ້ຮັບແສງແດດ ມັນກະຊິຊື້ນໄດ້ໜ້ອຍໜຶ່ງເນາະ. ກະລອງມາລຸ້ນນຳກັນເບິ່ງວ່າເຮົາຊິມີໝາກຫຸ່ງກິນຫຼາຍປານໃດເນາະ ສຳລັບປີຊິມານີ້ເນາະທຸກຄົນເນາະ. ບາຍບາຍເດີ ສຳລັບຄລິບນີ້ ມາພົບກັນໃໝ່ໃນຄລິບໜ້າ. ດຽວຊິມາອັບເດດໃຫ້ເບິ່ງວ່າໝາກຫຸ່ງເຮົາມັນຊິມີການຕິດ ຫຼືວ່າມີຕຸ້ຍບໍ່ເນາະທຸກຄົນເນາະ. ບາຍບາຍ.